ເກີດອຸບັດຕິເຫດ. ຄົນເຮົານີ້ເກີດອຸບັດຕິເຫດນີ້ທຸກຄົນ ແລະກໍທຸກເວລາທຸກນາທີພີ່ນ້ອງ. ເພິ່ນເກີດອຸບັດຕິເຫດລົດຕຳກັນ ດຸໄດ໋ແມ່ພິມ ເສຍຫຍ້າພີ່ນ້ອງເອີຍ. ແມ່ພິມຕອນເປັນສາວ ຖ້າເຮົາບໍ່ເອົານີ້ ບໍ່ມີໃຜໄດ້ເອົາ. ມີ. ສະບາຍດີດຸຄິມ. ນົມງາມໆເດີລູກ. ເບິ່ງກ້ອງເດ້. ໃສ່ກັນງ່າຍ. ໂອ້ ມື້ນີ້ຜູ້ບ່າວເສື້ອແດງ ຜູ້ບ່າວເສື້ອແດງກໍມາ. ສະບາຍດີລູກ ກັນຍາ ນົມງາມໆດູ. ສະບາຍດີ. ຍັງບໍ່ທັນໄດ້ກິນເຂົ້າເຊົ້າ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ. ເກັບພາບມື້ນີ້ພີ່ນ້ອງເອີຍ ຢູ່ໄຮ່ເສຍຫຍ້າໄຮ່ສອງມື້ນີ້ແລ້ວ ຍັງບໍ່ທັນໄດ້ແລ້ວ ປະມານອີກສອງມື້ໜ້າຈະແລ້ວທຸກຄົນ. ສະບາຍດີດຸຄິມ. ນົມງາມໆເດີລູກ. ເບິ່ງກ້ອງເດ້. ໃສ່ກັນງ່າຍ. ໂອ້ ມື້ນີ້ຜູ້ບ່າວເສື້ອແດງ ຜູ້ບ່າວເສື້ອແດງກໍມາ. ສະບາຍດີລູກ ກັນຍາ ນົມງາມໆດູ. ສະບາຍດີ. ຍັງບໍ່ທັນໄດ້ກິນເຂົ້າເຊົ້າ. ກິນແລ້ວເຂົ້າກັນຍາ ກິນແລ້ວ. ຈັກໜ້ອຍຄືຝົນຊິຕົກເດ້. ມື້ຄືນນີ້ກໍລົມແຮງ ຟ້າຮ້ອງຟ້າເຫຼື້ອມ ຝົນບໍ່ຕົກ. ມາກັບຜູ້ສາວຄົນສວຍ. ສະບາຍດີ. ຜູ້ສາວເຊັກຊີ ຜູ້ສາວຫຼູຫຼາ. ເສຍຫຍ້າໄຮ່ພີ່ນ້ອງ ເສຍຫຍ້າເຂົ້າໄຮ່ ເຂົ້າໄຮ່. ເຮົາກິນເຂົ້າຢູ່ໃສເຮົາ ຄິມ? ໄປກິນເຂົ້າຢູ່ພຸ້ນບໍ? ທາງນີ້ສວນໝາກບິກພີ່ນ້ອງເອີຍ ກຳລັງງາມ. ຫຼັງຈາກເຮົາຕັດຮຽບຮ້ອຍແລ້ວ ໄດ້ຂາຍ ພໍດີມັນປົ່ງມາໃໝ່ອີກ ງາມ ໃຫຍ່ໄວພີ່ນ້ອງ. ບໍ່ຮອດ 4-5 ປີໄດ້ຂາຍອີກ. ຂາຍປີນີ້ໄດ້ລົດໄຖ. ຍັງຄ້າງຕິດໜີ້ຄ່າລົດໄຖ 4 ລ້ານຢູ່ເດ້. ຄິມมี่ ເຂົ້າໄຮ່ງາມໆ. ຄິມมี่ຄືບໍ່ໃສ່ເກີບ ຄິມมี่? ເກີບໄປໃສລະເກີບ? ຫຶ? ບໍ່ລູກ ບ່າວພິມບໍ່ໄດ້ມາໄຮ່ ບ່າວພິມຢູ່ເຮືອນ ບ່າວພິມຂີ່ລົດ. ແມ່ພິມເພິ່ນປູກສາລີ ປູກແຕງ ດິນບໍ່ງາມພີ່ນ້ອງ. ເດ້ ສາລີບໍ່ງາມ ປູກເຕັມໄຮ່ ມີແນວກິນ ໜູ ໜູກິນ. ປູກອ້ອຍ ປູກເຂົ້າ ເຂົ້າກຳລັງເປັນ ຍັງບໍ່ຮອດ 2 ເດືອນ. ມຸງໄພວັດພີ່ນ້ອງເອີຍ. ວິຖີຊີວິດປະຈຳວັນແຕ່ລະມື້ ຫຼັງຈາກເສຍມັນຕົ້ນຮຽບຮ້ອຍແລ້ວ ເຮົາກໍມາເສຍປູກເຂົ້າປູກສາລີ ແລ້ວກໍເສຍໃຫ້ມັນງາມຫັ້ນນະ. ເຂົ້າເລີ່ມງາມແລ້ວພີ່ນ້ອງ. ເສຍດາຍຝົນຕົກມື້ວານ ມື້ນີ້ນີ້ ຖ້າວ່າຝົນຕົກມັນຈະງາມອີກເດ້. ຖ່າຍໃຫ້ FC ທຸກຄົນຢູ່ໄຮ່ຢູ່ສວນ ໃນໃຈນີ້ຄວາມຝັນຢາກໄດ້ດິນ ແລະຢາກໄດ້ນາ ເຮັດນາມັນຈັ່ງບໍ່ເມື່ອຍ ເຮັດໄຮ່ນີ້ເມື່ອຍກວ່າ. ທຸກໆປີເຮົາຕ້ອງທັງໄຮ່ທັງສວນ. ຄັນວ່າບໍ່ເຮັດນີ້ບໍ່ໄດ້ກິນ ຕັດໄມ້ຕັດຫຍັງຕັດຕອກເນາະ ຄິມ ຄິມຄົນຫຼໍ່ ບໍ່ໄດ້ໃສ່ເກີບ ລະວັງລົດ ຈັກໜ້ອຍຢຽບຕໍ. ຄວາມຝັນນີ້ ແຖວໆບ້ານບ່າວເດືອນ ເພາະວ່າດິນນີ້ປະມານ 3 ເຮັກຕາ ປະມານນີ້ແຫຼະ ດິນໃນພັນເດືອນ ຢາກປູກຢາງພາລາພີ່ນ້ອງເອີຍ. ບໍ່ມີຊື້ເບຍ ບໍ່ມີເງິນຊື້ເບຍ ແລ້ວກໍຊື້ຫຼາຍຢ່າງ ເພາະວ່າເກັບເງິນທັນ ໄດ້ເງິນທັນ ເຮົາຢາກປູກຢາງພາລາ. ປູກໄມ້ວິກກໍງາມຢູ່ເດ້ ທາງໜ້າກໍປູກໄມ້ວິກ. ມາເດີພໍ່ແມ່ພີ່ນ້ອງ ກິນເຂົ້າເຊົ້າ ກິນເຂົ້ານຳຄອບຄົວ. ມື້ນີ້ນີ້ບັນຍາກາດດີຂະໜາດໃດ ອາກາດເຢັນໆ ພີ່ນ້ອງ. ແຊບບໍ່ເນຍ? ແຊບ. ແຊບບໍ່ຄິມมี่? ແຊບ. ແຊບ. ໂອ້ຍ ໃສ່ຊຸດແດງເລີຍ ຄົນກໍຫຼໍ່ໆອີກ ຂະໜົມກໍບໍ່ມັກກິນອີກ. ຈັ່ງຊີ້ບໍ່ຕ້ອງຖອນ. ຊົງລົງເຊັງເລງ. ຢາກໄດ້ລູກເພີ່ມອີກບໍ່ແມ່ພິມ? ຢາກໄດ້ຜູ້ຍິງ. ຢາກໄດ້ລູກເພີ່ມອີກເດ້. ມາເດີພີ່ນ້ອງ ກິນເຂົ້ານຳກັນ. ບໍ່ພໍໃຈແຫຼະຄຳນີ້ ຊວນວ່າເຮົານະວ່າຢ່າແລ້ວ ຢ້ານເຖົ້າ ໄດ້ລູກຕະຫຼອດເຖົ້າ. ໄດ້ລູກສາມຄົນກໍແລ້ວ ເພິ່ນວ່າຂໍອີກ ຢາກໄດ້ລູກຊາຍ ລູກສາວ ຫ້າຄົນ ບໍ່ຢາກໄດ້ລູກສາວ ຕາຍແລ້ວເນາະ. ຄົນໜຶ່ງບໍ່ພໍ. ປົ່ນກົບ ປົ່ນຂຽດ ຫາຈັບກົບຈັບຂຽດມື້ຄືນ ອ່ອມກະດູກຄວາຍ ເສຍດາຍບໍ່ມີຫວາຍເນາະ. ຊາຍໄດ້ແລ້ວ ແຕ່ຢາກໄດ້ຜູ້ຍິງອີກ. ຢາກໄດ້ນ້ອງຜູ້ຍິງບໍ່ຄິມ? ເຜັດ ເຜັດ ເຜັດໃນໃຈແລ້ວຄິມນີ້. ຢາກໄປປ່າໄປດົງພີ່ນ້ອງ ບໍ່ມີເຮືອ ເຮືອກໍເຮືອນ້ອຍ. ອາຫານແບບບ້ານໆເລີຍພີ່ນ້ອງເອີຍ. ແຊບ ປົ່ນກົບປົ່ນຂຽດຕົວນີ້ແຊບ ໃສ່ກັບໝາກເຂືອຄືນ. ຍັງບໍ່ໄດ້ຕອບ FC ເລີຍ ຢູ່ໄຮ່ ສັນຍານບໍ່ຄ່ອຍດີປານໃດ. ຄິດຮອດຄືກັນພີ່ນ້ອງເອີຍ ບໍ່ມີເວລາຕອບ ງານໜັກແລ້ວຊ່ວງນີ້. ພັກຜ່ອນທ່ຽງພີ່ນ້ອງເອີຍ ເມື່ອຍ ເມື່ອຍ ເສຍຫຍ້າ ເສຍຫຍ້າປະມານ 2 ມື້ ແລ້ວກໍປະໃຫ້ຜູ້ດຽວແມ່ພິມພີ່ນ້ອງ ປະໃຫ້ໜ້ອຍດຽວນະ. ຖ້າວ່າເຮົາບໍ່ເຮັດສາມັກຄີ ບໍ່ເຮັດພ້ອມກັນ ປະແຕ່ເມຍຄົນດຽວມັນໜັກ ເສຍຫຍ້າໄຮ່ ເສຍຫຍ້າສວນຊ່ວງນີ້. ຢູ່ເຮືອນບໍ່ຢາກຢູ່ ບໍ່ມີໃຜເອົາພີ່ນ້ອງເອີຍ ບາງມື້ກໍໄປຢູ່ນຳປູ່ຢູ່ນຳຍ່າ ຍ່າກໍບໍ່ສະບາຍແດ່ ມື້ວານມື້ຊືນໄປສົ່ງຢູ່ໂຮງໝໍໄປສັກຢາ ພິມກໍເອົານ້ອງບໍ່ໄດ້ຍັງນ້ອຍ. ຢ່າເຮັດ ຢ່າເຮັດ ເບິ່ງມາເບິ່ງເຂົານະ ໂອ້ຍ ເຂົາຢຽບເບິດແລ້ວເບິ່ງນີ້ ຢູ່ເຈດອນີ້ ບໍ່ຢຽບ ບໍ່ຢຽບ ຕາຍເບິດແລ້ວ. ຂໍໂທດຊະ ແມ່ພິມເພິ່ນໄປຫາໜໍ່ໄມ້ ຈັກໜ້ອຍໜໍ່ໄມ້ມາແກງມາຕົ້ມ. ຈະທ້ອງກິໂຍ ປຽກ ປຽກ ເນາະຄິມ. ແອມຄິມ ງຽມ ເຍາະຊົມ. ລຸງແນບ ລຸງແນບເຈັບແຂ້ວ ບັກຈອຍ. ໂອ້ ແລ້ວ ຈົບເລີຍ ບໍ່ເຮັດນ້ອງແບບນັ້ນກໍຍາກ. ຕາແພງອີ່ຫຼີ ສອງຄົນ ຂີ້ດື້ອີ່ຫຼີ. ໃນໃຈຢາກໄປປ່າພີ່ນ້ອງ ເສຍຫຍ້າໄຮ່ ເສຍຫຍ້າສວນໃຫ້ມັນແລ້ວກ່ອນ. ຢ່າຂີ້ດື້ ຢ່າຂີ້ດື້ ປັນຍາ ຕໍ່ໄປ ສົ່ງມາອັນ ຢ່າທໍ້ ຢ່າທໍ້ ປັນຍາ ປັນຍາໂຍ ມື້ນີ້ກໍຖ່າຍຄລິບດື້ ເບິ່ງຖ່າຍຄລິບຈັກໜ້ອຍ FC ຫາຍເດ້ ຂີ້ດື້ຫຼາຍ. ພັກທ່ຽງ ແມ່ພິມເພິ່ນໄປຫາໜໍ່ໄມ້ ໜໍ່ໄມ້ເຕັມ ເບິ່ງຄືຫຍັງ ເຮັດແນວໃດກິນແມ່ພິມ? ແກງ ແກງ ເຖົ້າຄິມມັກແກງໜໍ່ໄມ້ ໄດ້ ແກງໜໍ່ໄມ້ແຊບເນາະຄິມ. ຄິມກໍເຮັດເປັນຄືກັນນະຄິມ. ລືມເປັນປອກໜໍ່ໄມ້ແລ້ວ ຜູ້ບ່າວນ້ອຍ ຜູ້ບ່າວນ້ອຍ ຂ້ອຍຮັກ. ບັງປຶ້ມ ບັງປຶ້ມ. ບັງປຶ້ມ ບັງປຶ້ມ ບັງອະດືປຸງ. ໜໍ່ໄມ້ອ້ວນ. ເລາະຫາເຫັດພີ່ນ້ອງເອີຍ ຊ່ວງນີ້ເຫັດອອກ ເຫັດຂອນຂາວ ເຂົາເຈົ້າໄດ້ເຄິ່ງກະສອບ ຫຼືວ່າເຕັມກະຍັງແຕ່ລະມື້. ສອງມື້ແລ້ວພີ່ນ້ອງ ສອງມື້ເສຍຫຍ້າໄປທາງພຸ້ນ ພູເຮົາພຸ້ນເລີຍ. ຍັງອີກເບິ່ງນີ້ ນີ້ ເຂົ້າໄຮ່ບໍ່ຢາກງາມ ເສຍຫຍ້າເຂົ້າ ເສຍຫຍ້າເຂົ້າລຽບຮ້ອຍແລ້ວ ໄປເສຍຫຍ້າມັນອີກ. ປີນີ້ບໍ່ທັນແລ້ວພີ່ນ້ອງ ວ່າຊິປູກໄມ້ວິກ ຖ້າວ່າທັນກໍປະມານເດືອນ 7 ເດືອນ 8 ພຸ້ນລະ. ປີນີ້ຫຼາຍຄົນປູກບໍ່ພໍເບ້ຍໄມ້ວິກ ທາງພຸ້ນເຮົາປູກແລ້ວງາມ ຊິປູກເຕີມທາງນີ້ອີກ. ຖ້ານາຍພານເດືອນບໍ່ໄດ້ປູກ ຈັ່ງນັ້ນເຂົາເຈົ້າອີກທາງແລ້ວເຂົາເຈົ້າປູກໄວ້ ເຮົາບໍ່ທັນ. ທາງນີ້ໄມ້ວິກເກົ່າປູກແລ້ວ ພໍແລ້ວພີ່ນ້ອງ. ເຫັດຂອນຂາວເຕັມ ກຳລັງງາມ ອ່ອນໆເລີຍ. ໄດ້ເຫັດບໍ່ຫຼາຍ ແກງເຫັດໃສ່ໜໍ່ໄມ້ ເສຍດາຍບໍ່ມີປາກົດ ປາກົດແກງໃສ່ໜໍ່ໄມ້ຄືຊິແຊບຄັກ. ດັງໄຟແຖວໆໄຮ່ນະບໍ່ໄດ້ ຢູ່ບ້ານເຮົາສ່ວນຫຼາຍເຂົາເຈົ້າຄະລຳ ເພາະວ່າປູກເຂົ້າປູກຫຍັງແລ້ວ. ແກງໃດກໍແຊບຢູ່ໄຮ່ພີ່ນ້ອງເອີຍ ຄືກັນກັບຢູ່ປ່າເລີຍ. ໃສ່ເຫັດຂອນຂາວ ໄດ້ເຫັດເຂັມໃສ່ນຳກັນຄັກເນາະ. ຢ່າແລະ ເອົາທຳມະຊາດ. ກິນງ່າຍຢູ່ງ່າຍ. ຜູ້ສາວ 19 ປີ. ແຕນເຫັດແລ້ວເບິ່ງນີ້ນີ້. ລະວັງນະ ຈັກໜ້ອຍໜ້າຄືໜ້າເຮົາບວມຂຶ້ນ ບວມນຳກັນບໍ່ໄດ້ເລີຍ. ເມຍກໍບວມ ຜົວກໍບວມ ເມຍກໍບວມ ເມຍກໍບວມ ຜົວກໍບວມ. ຂະໜາດບວມໜ້ອຍໜຶ່ງກໍແມ່ພິມບອກວ່າເລີກເນາະຄິມ. ອາບນ້ຳໄໝກັນຍາ? ອາບແລ້ວນ້ຳຫຼືຍັງຮະ? ມາເບິ່ງນ້ຳ ມີນ້ຳກິນ ນ້ຳອາບ ນ້ຳໃຊ້ແລ້ວທຸກຄົນເອີຍ ມີນ້ຳແລ້ວ. ຍັງອີກປະມານ 2 ເດືອນ ເຂົ້າໄຮ່ງາມເລີຍ ເຕັມ. ຫາກະປູກແລ້ວຍັງບໍ່ຮອດເດືອນ. ຍັງອີກເດືອນປາຍພີ່ນ້ອງ ໄດ້ກິນໝາກແຕງ. ປີກາຍກໍໄດ້ກິນຫຼາຍອີ່ຫຼີໝາກແຕງ ໝາກແຕງເປັນໝາກ ເປັນໝາກຫຼາຍອີ່ຫຼີ. ປີນີ້ປູກປະມານສາມລອບ ແມ່ພິມເພິ່ນປູກ ມີແນວກິນ ປູກກໍບໍ່ງາມ ບໍ່ຄືພີ່ນ້ອງຢູ່ຊຳເໜືອ ແຖວຫຼວງພະບາງ ແຖວໄຊຍະ ເຫັນເຂົາເຈົ້າປູກສາລີ ປູກແຕງງາມ. ດິນທາງພຸ້ນນະ ດິນດຳ ດິນໜຽວ ບໍ່ຄືທາງບ້ານບ່າວເດືອນ ດິນຊາຍ. ເວລາປູກແຕງປູກສາລີ ດິນຈາງທຸກຄົນ ປູກບໍ່ຢາກງາມ. ທາງພີ້ເຮັດມັນນະງາມ. ແກງໜໍ່ໄມ້ພີ່ນ້ອງ ອາຫານມື້ເຊົ້າຍັງເຫຼືອຢູ່ເດ້ ບໍ່ມີໃຜກິນ. ແກງໜໍ່ໄມ້ ໜ້າຕາໜໍ່ໄມ້ເນີ້ຍ ເປັນຕາແພງເລີຍ ສອງອ້າຍນ້ອງຜິດກັນບໍ່ມື້ນີ້ ບໍ່ຄິມມີ. ປ້ອງປາຍພີ່ນ້ອງ ປ້ອງປາຍ ກິນເຂົ້າບໍ່ສະບາຍແດ່ພີ່ນ້ອງມື້ນີ້. ກິນເຂົ້າເດີ ກິນເຂົ້າເດີ ບໍ່ຢາກສະບາຍປານໃດ ເປັນວິນ ກິນເຂົ້າບໍ່ແຊບ. ພໍ່ລູກອ່ອນ ເອົາ ກິນ ກິນ ເຈົ້ານາຍກິນ. ໜັງສືຍັງບໍ່ເຂົ້າ ແຕ່ຢາກເປັນເຈົ້ານາຍ. ອັນຈາກຂຶ້ນນີ້ຢູ່ເດີ. ທີ່ຈານີ້ ທີ່ຈາ ໂອ້ ເຕົາໆ ຈັງ ກໍມີໂດເດີ. ຍັງບໍ່ໄດ້ເຂົ້າໂຮງຮຽນ ເຂົ້າຄືນນີ້. ມັນຖ່າຍຢູ່ບໍ່ ຖ່າຍຢູ່. ກິນເຂົ້າອີ່ມພີ່ນ້ອງເອີຍ. ແລ້ວເຮົາຊິເສຍຫຍ້າເບື້ອງນີ້ແຫຼະ ທາງພຸ້ນນະແລ້ວ ເຮົາຊິເສຍເບື້ອງນີ້ປະມານສອງມື້ ຖ້າວ່າບໍ່ຄາວຽກໜ້າຈະແລ້ວ. ເສຍຫຍ້າໃຫ້ມັນແລ້ວ ແລ້ວຊິໄດ້ຫາຢູ່ຫາກິນຄືເກົ່າ. ສ່ວນຫຼາຍຢູ່ບ້ານເຮົາ ເຂົາເຈົ້າເອົາສຽມແບບນີ້ພີ່ນ້ອງ. ດຸໄດ໋ແມ່ພິມ ເສຍຫຍ້າພີ່ນ້ອງເອີຍ. ແມ່ພິມຕອນເປັນສາວ ຖ້າເຮົາບໍ່ເອົານີ້ ບໍ່ມີໃຜໄດ້ເອົາ. ມີ. ມີບໍ່? ມີຫຼາຍຜູ້ບ່າວ. ບໍ່ເຊື່ອ ບໍ່ເຊື່ອ. ຕອນຂ້ອຍເປັນຜູ້ສາວນີ້ ຫຼາຍຜູ້ບ່າວເຂົາຈີບ. ໂອ້ ຜູ້ບ່າວນັ້ນຫຼາຍ ແຕ່ວ່າຢ້ານຜູ້ບ່າວບໍ່ມັກ ຄັນເຮົາບໍ່ມັກ. ຫຼາຍຜູ້ບ່າວເຂົາຈີບນະ ແຕ່ຂ້ອຍບໍ່ເອົາ. ເອີ ເລືອກເຮົາຄົນຫຼໍ່ນີ້ບໍ່? ແມ່ນ. ຄິມมี่ ຄິມมี่ ເສຍຫຍ້າດູ ຄິມมี่ ເສຍຫຍ້າໃຫ້ພີ່ນ້ອງເອີຍ. ເວົ້າຢອກຊື່ໆ ພີ່ນ້ອງເອີຍ ບໍ່ມີໃຜເອົາ. ເມື່ອຍ ເມື່ອຍ. ໃຜຊິເອົາຄົນ ຄົນຂີ້ລ້າຍ ຄົນບໍ່ງາມ ຄົນເຕ້ຍ. ຝົນບໍ່ຕົກ. ຂໍເວລາກັບບ້ານກ່ອນພີ່ນ້ອງເອີຍ. ຕອນນີ້ 5 ໂມງກາຍແລ້ວ ພໍດີຢູ່ດີໆ ມີຂ່າວດີມາບອກພີ່ນ້ອງ. ພີ່ນ້ອງພຸ້ນ ພີ່ນ້ອງໃກ້ໆ ບ້ານນັ້ນແຫຼະ ພີ່ນ້ອງທາງບ້ານປໍ ເຂົາເຈົ້ານະໂທຫາວ່າຈະຢືມເງິນ ນາຍພານເດືອນກໍບໍ່ມີເງິນ ກໍເລີຍໂທກອບໃຫ້ເພິ່ນ. ແນວໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍ. ນາຍພານເດືອນກໍບໍ່ມີເງິນ ເພາະວ່າໂຕເອງກໍບໍ່ຄ່ອຍສະບາຍແດ່. ເພິ່ນຂໍຢືມເງິນນະປະມານ 2 ລ້ານ 3 ລ້ານນັ້ນແຫຼະ. ມື້ນີ້ເກີດອຸບັດຕິເຫດ. ຄົນເຮົານີ້ເກີດອຸບັດຕິເຫດນີ້ທຸກຄົນ ແລະກໍທຸກເວລາທຸກນາທີພີ່ນ້ອງ. ເພິ່ນເກີດອຸບັດຕິເຫດລົດຕຳກັນ ອາການໜ້າຈະບໍ່ໜັກໜ່ວງພີ່ນ້ອງ. ສະຫຼົບຊື່ໆ ຜູ້ໜຶ່ງຫັ້ນນະ ລົດຕຳກັນສອງຄົນ ລົດຈັກນັ້ນແຫຼະ. ແລ້ວກໍເຮົາເມືອໄປຫາເຂົາເຈົ້າກ່ອນ ມາຮອດເຮືອນແລ້ວກໍຊິລອງໄປຖາມເຂົາເຈົ້າກ່ອນ. ພໍດີເສຍຫຍ້າແຖວໆນີ້ຂຶ້ນໄປພຸ້ນ ຮອດພຸ້ນແລ້ວ ທາງນີ້ນະແລ້ວພີ່ນ້ອງເອີຍ. ຖ້ານາຍພານເດືອນບໍ່ໄປໃສ ຍັງອີກມື້ໜຶ່ງໜ້າຈະແລ້ວເລີຍ ໂອເຄເລີຍ ຫຼືວ່າສອງມື້ປະມານນີ້. ຕອນນີ້ເຮົາເກັບເຄື່ອງ ພາວເກັບເຄື່ອງແດ່ພີ່ນ້ອງເອີຍ ເມືອຫາເຂົາເຈົ້າກ່ອນ. ອອກໄປແລ້ວກໍຂັບລົດໄຖ ມັນຊ້າແດ່. ພີ່ນ້ອງຄີງໆນັ້ນແຫຼະ ພີ່ນ້ອງທາງ ອັນນ່າ ແມ່ພິມເກີດອຸບັດຕິເຫດແລ້ວມື້ນີ້ ເວົ້າຂໍອະນຸຍາດນຳ. ທາງນີ້ກໍເສຍແລ້ວ ເຫັນແຕ່ເຂົ້າໄຮ່ເລີ່ມງາມກັບສາລີ ໝາກຕອກ ໝາກແຕງນັ້ນແຫຼະ ໝາກຖົ່ວ. ໂອເຄພີ່ນ້ອງ ຂໍເວລາກັບບ້ານກ່ອນ. ກ່ອນອື່ນໝົດ ຂອບໃຈພໍ່ແມ່ພີ່ນ້ອງເຂົ້າມາຕິດຕາມແຕ່ຕົ້ນຈົນຈົບ. ນາຍພານເດືອນບໍ່ໄດ້ຕອບຄອມເມັນກໍຂໍໂທດຂໍອະໄພນຳພີ່ນ້ອງ ເພາະວ່າຊ່ວງນີ້ຢູ່ໄຮ່ສາມມື້ແລ້ວ. ໃນໃຈນີ້ຢາກໄປຫາຢູ່ຫາກິນ ແຕ່ວ່າຊ່ວງນີ້ຄັນບໍ່ເຮັດກໍບໍ່ແລ້ວ ຄັນບໍ່ໄດ້ຊ່ອຍຄອບຄົວກະຄືວ່າແຫຼະພີ່ນ້ອງ ຄົນດຽວເຮັດມັນບໍ່ແລ້ວ ລູກກໍຍັງນ້ອຍແດ່. ບາຍ.